ສະບາຍດີ. ຂ້ອຍຮູ້ສຶກດີໃຈທີ່ໄດ້ຮ່ວມກັບອາສາສະໝັກທີ່ວ່າເພິ່ນມາຊ່ວຍເຮັດກິດຈະກຳຕ່າງໆ ເພື່ອໃຫ້ຄົນພິການໄດ້ຮຽນຮູ້ກິດຈະກຳໃໝ່ໆ ແລະ ຄູກໍສາມາດສືບຕໍ່ໃນການສອນຕໍ່ໄປໄດ້. ຂອບໃຈ. ຂ້ອຍຄິດວ່າດີ ເພາະວ່າກິດຈະກຳທີ່ວ່າເຮັດວຽກຮ່ວມກັບກິດຈະກຳນີ້ມັນດີ ເພາະວ່າເຮົາເອົາກິດຈະກຳມາສອນເດັກນ້ອຍແທນທີ່ວ່າເຮົາຈະສອນໂດຍຕົງ ເພາະວ່າເດັກນ້ອຍໄດ້ເຮັດກິດຈະກຳ ແລ້ວເດັກນ້ອຍສາມາດຈື່ຈຳໄດ້ໄວກວ່າເຮົາສອນປົກກະຕິ. ການປ່ຽນແປງ ຫຼື ການພັດທະນາຂອງເດັກ ຄິດວ່າເດັກປ່ຽນແປງຫຼາຍ ເພາະກຸ່ມອາສາສະໝັກມາພັກເດັກເຮັດກິດຈະກຳ ແລະ ເດັກກະມີສ່ວນຮ່ວມ ແລະ ກະຕັ້ງໃຈໃນການເຮັດກິດຈະກຳຫຼາຍໆຢ່າງຂອງອາສາສະໝັກ. ໂດຍຄົນພິການໄດ້ມີການປ່ຽນແປງຫຼາຍຢ່າງ ນອກຈາກອາສາສະໝັກໄດ້ມາສອນເຮັດກິດຈະກຳ, ຄູໄດ້ສັງເກດວ່າຄົນພິການໄດ້ໃຫ້ຄວາມຮ່ວມມືກັບອາສາສະໝັກ ແລະ ຄູຢູ່ຊຸດໂຢໂຈໄດ້ເປັນຢ່າງດີເລີຍ ແລະ ເດັກນ້ອຍກໍຮູ້ຮັກກັນ ແລະ ກະເຂົ້າໃຈກັນ ແລະ ເຮັດກິດຈະກຳແບບເປັນສາມັກຄີກັນໄດ້ດີ. ຈຸດດີມີຫຼາຍຈຸດທີ່ວ່າອາສາທີ່ວ່າເຂົ້າມາຮ່ວມສອນກັບພວກເຮົາ. ໜຶ່ງ ກິດຈະກຳທີ່ເຂົາເຈົ້າກຽມມາ ຖືວ່າເຂົາເຈົ້າກຽມມາໄດ້ດີຫຼາຍ ເພາະວ່າເດັກນ້ອຍສົນໃຈໃນກິດຈະກຳທີ່ວ່າຄູອາສາທີ່ວ່າເຂົາເຈົ້າມາສອນເດັກນ້ອຍ. ອາສາສະໝັກມາລົງຝຶກງານທີ່ຢູ່ສູນໂຢໂຈ ເປັນຈຸດດີຫຼາຍໆຢ່າງເລີຍ. ເພິ່ນສາມາດແບ່ງກິດຈະກຳໄດ້ຫຼາຍຢ່າງ ແບບວາງແຜນມາໄດ້ດີຫຼາຍ. ຄູໄດ້ມາຮຽນຮູ້ເຮັດກິດຈະກຳຕ່າງໆໃໝ່ໆໃຫ້ກັບນ້ອງນັກຮຽນ ແລະ ເດັກນ້ອຍເຮົາແບບດີຫຼາຍ ແລ້ວກະຄູກະໄດ້ຮຽນຮູ້ເພື່ອຈະໄປສືບຕໍ່ສອນເດັກນ້ອຍພິການຕໍ່ໄດ້ຄືກັນ. ໂຄງການນີ້ຊ່ວຍສູນໄດ້ຫຼາຍຢ່າງ. ໜຶ່ງ ກໍຄືຊ່ວຍໃນການພາເດັກໆເຮັດກິດຈະກຳຫຼາຍໆຢ່າງ ແລ້ວກະພາເດັກໆມີສ່ວນຮ່ວມໃນການເຮັດອາຫານ ເຮັດຂະໜົມ ເພາະຖ້າບໍ່ມີໂຄງການນີ້ມາ ເດັກໆກະຈະບໍ່ໄດ້ເຮັດຂະໜົມແບບນີ້ ເພາະວ່າທາງຄູເຮົາກະເຮັດໄດ້ບໍ່ເຕັມທີ່. ໂຄງການນີ້ຊ່ວຍສູນໄດ້ແນວໃດເນາະ? ໂຄງການນີ້ຊ່ວຍສູນໄດ້ຫຼາຍ ເພາະວ່າທັງເລື່ອງບົດຮຽນ ຫຼືວ່າກິດຈະກຳທີ່ວ່າເຂົາເຈົ້ານຳມາສອນ ຫຼືວ່າເຄື່ອງຫຼິ້ນທີ່ວ່າເຂົາເຈົ້ານຳມາ ເພາະວ່າເຮັດໃຫ້ເດັກນ້ອຍໄດ້ພັດທະນາຂຶ້ນ ແລະ ເດັກນ້ອຍສົນໃຈໃນການທີ່ວ່າຢາກມາໂຮງຮຽນຫຼາຍຂຶ້ນ. ຂໍ້ຄວາມທີ່ຢາກຝາກເຖິງອາສາ ຫຼືວ່າໂຄງການທີ່ວ່າໃຈດີຂອງລາວນີ້ ຢາກຝາກຖືວ່າ ແບບວ່າ ຖ້າວ່າມີໂອກາດຢາກໃຫ້ມາສູນອີກເທື່ອ ເພາະວ່າເດັກນ້ອຍເຂົາເຈົ້າມີຄວາມສຸກເວລາທີ່ວ່າໄດ້ມີຄູອາສາ ຫຼືວ່າອາຈານທີ່ວ່າອາສາມາສອນ ເພາະວ່າເດັກນ້ອຍເຂົາເຈົ້າມ່ວນກັບກິດຈະກຳທີ່ວ່າຄູອາສາທີ່ວ່າເຂົາເຈົ້ານຳມາສອນເດັກນ້ອຍ. ຢາກຝາກເຖິງທີມໃຈດີລາວວ່າ ຂອບໃຈຫຼາຍໆທີ່ມາຊ່ວຍຄູຂອງເຮົາທຸກຄົນ ແລ້ວກະມາຊ່ວຍສູນຂອງເຮົາໃນການເຮັດກິດຈະກຳຫຼາຍໆຢ່າງ ເພາະກິດຈະກຳບາງຢ່າງຄູກະບໍ່ຮູ້ ແຕ່ວ່າທາງທີມງານມາຊ່ອຍກະດີໃຈ ແລ້ວກະຂອບໃຈຫຼາຍໆ. ໂດຍຂ້ອຍຄົນໜຶ່ງເນາະ ເປັນຄູທີ່ສູນຢູໂຈ ຂ້ອຍຢາກຝາກເຖິງທີມງານເກົາຫຼີທີ່ມາຝຶກງານ ຂ້ອຍຢາກຝາກເຖິງວ່າຂ້ອຍຂອບໃຈຫຼາຍໆ ທີ່ພວກເຈົ້າມາຊ່ວຍຄົນພິການ ຊ່ວຍນັກຮຽນທີ່ຢູ່ສູນຢູໂຈ ຊ່ວຍທຸກຄົນ ຊ່ວຍຄູ ຊ່ວຍຝຶກ ຊ່ວຍສອນໃຫ້ເດັກນ້ອຍພິການເຮົາມີພັດທະນາການດີຂຶ້ນ. ຢາກຝາກວ່າຂອບໃຈຫຼາຍໆເດີ. ຂອບໃຈ.